ນີ້ແມ່ນເຂົ້າໜຽວທີ່ເຮົາໝ້າໄວ້ເນາະ. ສະບາຍດີທ່ານຜູ້ຊົມ, ມື້ນີ້ເຂົ້າຄົວເນາະ ຊິມາແຕ່ງກິນ. ເຮົາໝ້າເຂົ້າໄວ້ແລ້ວ ແລ້ວກະຊິມາເຮັດ, ມື້ນີ້ຊິມາເຮັດໝົກໝໍ້. ອັນນີ້ແມ່ນຫົວໃຈເນາະ, ເຮົາຊື້ກັບໜຶ່ງ ອັນໂລຖືກເນາະ, ພວກເຄື່ອງໃນເຂົາເຈົ້ານີ້ນະ. ເຮົາຊື້ຕັບແດ່, ອັນນີ້ແມ່ນຫຍັງເນາະ? ສາມຢ່າງເນາະ. ໝາກໄຂ່ຫຼັງເນາະ, ໝາກໄຂ່ຫຼັງ. ອັນນີ້ແມ່ນຕັບສາມຢ່າງເນາະ, ຊິເຮັດໝົກໝໍ້. ເຊິ່ງໝໍ້ເຮົາກະກຽມຄ້າງໄວ້ແລ້ວ, ແລ້ວກະມີເຄື່ອງຄຽງເຮົາເນາະ. ດຽວຈັກໜ່ອຍເຮົາຊິໄປຊອຍໄປລ້າງກ່ອນເນາະ, ແລ້ວມາເບິ່ງນຳກັນວ່າຊິໄປລ້າງເລີຍ, ກໍເລີຍວ່າຊິມາຊອຍກ່ອນເນາະ ໃຫ້ມັນເປັນຕອນນ້ອຍ. ເຄື່ອງໃນນີ້ ກັບໜຶ່ງກໍປະມານເອີໂຣປາຍເນາະ, ໄລ່ເປັນເງິນກີບບ້ານເຮົາກໍປະມານເທົ່າໃດ? 30 ພັນເນາະ ກັບໜຶ່ງ. ດຽວເຮົາກໍຊິຊອຍແບບນີ້ ແລ້ວຈັ່ງໄປລ້າງໜ້ອຍໜຶ່ງເນາະ. ມັນຈະຄາວແຮງພວກນີ້ນະ. ຢູ່ໃນກັບ ເຮົາກໍບໍ່ຮູ້ວ່າເຂົາເຈົ້າລ້າງສະອາດຫຼືບໍ່ ຫຼືວ່າຈັ່ງໃດກໍບໍ່ຮູ້ແຫຼະ, ແຕ່ວ່າເພື່ອຄວາມແນ່ໃຈກໍລ້າງໄວ້ກ່ອນເນາະ. ຖອກລົງ. ປີ້ງກະແຊບເນາະ ຫົວໃຈນີ້. ອາກາດເລີ່ມຮ້ອນແລ້ວເດ້ທາງນີ້. ມື້ນີ້ກະປະມານ 20 ປາຍ 28 ເນາະ. ກະຊິໄປທຽບໃສ່ເຂດອາຊີກະບໍ່ຄືກັນລະເນາະ. ຂອງເຂດນັ້ນມັນເຂດຮ້ອນ, ທາງນີ້ກະກຳລັງເລີ່ມເຂົ້າອາກາດຮ້ອນ. ເລີ່ມເບື່ອອາຫານລະ ກະເລີຍໄປຊອກເຄື່ອງແນວນີ້ມາກິນ. ກະບໍ່ໄດ້ກິນດຸດອກເນາະ, ດົນໆກິນເທື່ອ. ເຮັດ ຊື້ມາຫຼາຍນີ້ກະ ຄັນເຫຼືອເຮົາກະເອົາເຂົ້າອັນຕູ້ແຂງໄວ້ເນາະ. ກິນແຕ່ສອງຄົນຜົວເມຍນີ້ແຫຼະ ບໍ່ໄດ້ເອີ້ນໃຜມາດອກ. ສ່ວນຫຼາຍຄັນເຮັດກິນແຫຼະ ມັກເຮັດຫຼາຍໆໄວ້ຫັ້ນນະ. ເຮັດໜ້ອຍກະເຮັດບໍ່ເປັນເນາະ ອາຫານບ້ານເຮົາ. ໂຕນີ້ແມ່ນໄຕເນາະ. ເຮັດແນວໃດເນາະ? ຕັດສາມບໍ່ເນາະ? ມື້ນີ້ກະເຂົ້າຄົວແລ້ວກະຖ່າຍໃຫ້ເບິ່ງຊື່ໆເນາະ ວິທີການເຮັດຢູ່ເຮັດກິນ. ຈັກໜ້ອຍບາງຄົນວ່າ ໂອ້ຍ ອັນຖ່າຍຮູບອັນເຄື່ອງໃນນີ້ກະຍັງມາໂຊມາອ້າງເນາະ. ເຮົາບໍ່ໄດ້ອາຍເດີອັນນີ້. ຄັນຜູ້ໃດມັກກະເບິ່ງເນາະ, ຜູ້ໃດບໍ່ມັກກະຜ່ານ ເລື່ອນຜ່ານໄປ ບໍ່ເປັນຫຍັງ. ອັນນີ້ແມ່ນອັນການເຮັດກິນຊີວິດປະຈຳວັນຂອງເຮົາຊື່ໆ. ເຮົາບໍ່ໄດ້ເຮັດແບບອັນໂຊໃຫ້ໝູ່ເບິ່ງອັນສູດອາຫານອີ່ຫຍັງຂອງເຮົາຫັ້ນນະ. ແບບ ເຂົາເອີ້ນແບບໃດບະ? ແຕ່ງກິນແຈກສູດຫຍັງຫັ້ນນາ. ອັນນີ້ແມ່ນອັນເຮັດກິນທຳມະດາຊື່ໆ. ອໍ ປົກກະຕິກໍບໍ່ໄດ້ຊື້ມາໄດ໋ອັນນີ້ນະ, ມັນແຂງເນາະ ໝາກໄຂ່ຫຼັງນີ້ນະ. ມື້ນີ້ກໍບໍ່ໄດ້ອອກໄປໃສເນາະ ກໍເລີຍວ່າ ເອົ້າ ກໍເລີຍຖ່າຍກັນຄລິບເຮັດກິນນີ້ໃຫ້ທ່ານຜູ້ຊົມເບິ່ງ. ດົນໆຄຶດຢາກແລ້ວກະຊື້ມາກິນເນາະ. ຖືກໆ ເຄື່ອງແບບນີ້ນະ ຢູ່ຕະຫຼາດ. ຝຣັ່ງເຂົາເຈົ້າກະກິນຢູ່ບໍ່ເນາະ? ບໍ່ຮູ້ວ່າເຂົາເຈົ້າເອົາໄປເຮັດຫຍັງແດ່ນີ້ນະ. ມັນກໍຕ້ອງມີຄົນກິນແຫຼະເນາະ ເຂົາເຈົ້າຈັ່ງຂາຍເນາະ. ບາງເທື່ອເຮົາກໍຊື້ມາເຮັດປີ້ງເນາະ ປີ້ງຕັບ ປີ້ງຫົວໃຈ. ແຕ່ລູກເຮົານີ້ບໍ່ກິນຕັບເວີຍ ເປັນເດັກນ້ອຍຝຣັ່ງລະ. ເຮັດຈັ່ງໃດເນາະນີ້ ຄົວກໍບໍ່ເປັນປານໃດເດີນີ້ເດີ. ເອົາອອກໄປໄດ້ເນາະນີ້ເນາະ ບໍ່ເອົາຊະ. ຜົວເຮົາລາວມັກອາຫານນັ້ນ ລາວໆເນາະ. ຄັນມື້ໃດ ອັນ ໝ່າເຂົ້າໜຽວໄວ້ ແລ້ວກະເຮັດອາຫານແບບຊີ້ແຫຼະ ບາງເທື່ອກະເຮັດລາບບໍ ເຮັດນັ້ນ ແຕ່ວ່າເຮົາກໍບໍ່ໄດ້ຄ່ອຍຖ່າຍໃຫ້ເບິ່ງດອກເນາະ ມັນວຸ່ນຫຍຸ້ງໆ ມີລູກນ້ອຍແດ່ ບາງເທື່ອລາວກໍມາກວນເຮົາຫັ້ນນະ. ແຕ່ຍາມນີ້ລາວນອນເວັນ ເຮົາກໍເລີຍ ອັນ ມາເຮັດຄລິບໄວ້ ຢ້ານລາວຕື່ນມາແລ້ວມັນຊິວຸ່ນວາຍ. ອັນນີ້ແມ່ນຕັບ ຕັບນີ້ຊິບໍ່ປາດດອກເນາະ ຊິເຮັດເປັນ ປາດຊະ. ປາດເຄິ່ງເອົາ ເຮັດເປັນຕອນໃຫຍ່. ເຮັດຕອນນ້ອຍແລ້ວມັນຊິເລະເນາະ. ບັດເຮົາ ອັນ ເອົາໄປໝົກຫັ້ນນະ ເຮັດເປັນຕອນໃຫຍ່ແບບນີ້. ນີ້ຜູ້ເຖົ້າເພິ່ນວ່າ ເຮັດຕັບນີ້ເນາະ ຈັກຕົ້ມຫຼືວ່າຈັ່ງໃດບຸ ໃຫ້ລູກນ້ອຍກິນຫັ້ນນະ. ອາດຈະກິນຢູ່ຕອນນ້ອຍໆຫັ້ນ ຕອນກຳລັງຮຽນກິນເຂົ້າໃໝ່ຫັ້ນເນາະ. ແລ້ວກໍບໍ່ຫຼາຍດອກ ດ້າມເທື່ອດ້າມໃດ ລາວບໍ່ກິນ ມັນຄາວບໍ ຫຼືຈັ່ງໃດບຸ. ເຮົາກະໃສ່ເຄື່ອງເທດສຸດຄວາມສາມາດແລ້ວເນາະ ຕົ້ມຫຍັງມັນຫັ້ນນະ. ແຕ່ວ່າລາວກໍບໍ່ມັກ ບໍ່ມັກກໍເລີຍເຮັດຢ່າງອື່ນຊະ. ຢູ່ນີ້ມັນກໍມີກັບເຂົ້າສຳລັບເດັກນ້ອຍເນາະ ເຂົາເຈົ້າຂາຍ ມັນກໍສະດວກສະບາຍ. ໂອເຄ ພໍດີແລ້ວ ລົງລ້າງ. ທຳອິດວ່າຊິລ້າງກ່ອນ ແລ້ວຈັ່ງ ອັນ ຈັ່ງມາຊອຍເນາະ ຊອຍກ່ອນຊະ ແລ້ວຈັ່ງລ້າງບາດດຽວ ແລ້ວກະແລ້ວເລີຍ. ໂອເຄ ແລ້ວລະຕອນນີ້. ອັນນີ້ມັນໝາກໄຂ່ຫຼັງກັບຫົວໃຈເນາະ ແລ້ວກະຕັບ. ດຽວເຮົາຊິໄປລ້າງກ່ອນເດີບາດນີ້ນະ. ໂອເຄ ທຸກຄົນ ຕອນນີ້ກະຕັ້ງເຕົາເນາະ. ດຽວຖ້າຈັກໜ່ອຍ ນ້ຳມັນຮ້ອນ. ນີ້ເຄື່ອງເຮົາ ເອີຍ ໝໍ້ມີນ້ຳ. ດຽວເຮົາຊິເອົາຜັກບົ່ວກັບຜັກທຽມລົງຈຽວກ່ອນເນາະ. ໄກ່ກັບຫົວໃຈລົງຂົ້ວ. ໃສ່ເຄື່ອງລົງເລີຍ. ຫອມຄັກ. ໂອ້ ດຽວຕັ້ງໄຟໃໝ່ເນາະ ໃສ່ລົງໄປ. ອັນນີ້ຂ່າເຮົາຕາກແຫ້ງມາແຕ່ເມືອງລາວເນາະ ແມ່ເພິ່ນເຮັດໃຫ້. ນີ້ ຊອຍບາງໆລົງໄປ ເກັບໄວ້ໄດ້ດົນເນາະ. ສ່ວນໝາກເຜັດເຮົາກະ ເອີຍ ລືມ ອ່ະ ມາ ຂົ້ວຕົວນີ້ກ່ອນຊະ. ຕັດຢູ່ໃສເນາະ ບາດນີ້ເນາະ. ເອີ ນີ້ໄດ້ເຫັນລະ. ຕັດໃຫຍ່ໆເອົາ ຢ້ານມັນເຜັດໂພດ. ເຜັດນີ້ຂ້າຄາວເນາະ. ລົງໄປ ສີ່ໜ່ວຍ. ຂົ້ວໄຟອ່ອນໆກ່ອນເນາະ. ໃສ່ເກືອລົງໄປ ປຸງເລີຍເນາະ. ນ້ຳຕານ ໃສ່ຜົງນົວໜ້ອຍໜຶ່ງ ກະສຸດທ້າຍກະເປັນປາແດກ. ໃສ່ປາແດກຫວຽດເນາະ ໂຕນີ້. ທຳອິດວ່າຊິຊື້ມາເຮັດໃສ່ກັບຕຳບັກຫຸ່ງຫັ້ນແຫຼະ ແຕ່ວ່າມັນຄືເປັນຄາວໆ ຈັ່ງໃດບຸ ກໍເລີຍເອົາມາໄວ້ແຕ່ງກິນຊະ. ໃສ່ໜ້ອຍໜຶ່ງ ພໍມີກິ່ນ. ກະປະມານສ່ຳນີ້ເນາະ. ດຽວເຮົາກະຊິອົບໄວ້ປະມານ 10 ຫຼື 20 ນາທີເນາະ. ເອົາ 20 ຊະ. ຜ່ອນໄຟລົງ ເບີ 4. ໂອເຄ ອົບໄວ້. ດຽວອີກ 20 ນາທີກັບມາເບິ່ງຄືນໃໝ່ເນາະ. 10 ນາທີຊະ ເຫິງໂພດ. ຕັ້ງເຫິງຫຼາຍຢ້ານມັນໄໝ້. ດຽວຄ່ອຍຈອບເອົາຊະ. 10 ໂອເຄ ຜ່ານໄດ້ 4 ນາທີ. ດຽວມາເປີດເບິ່ງຄືນ. ໂອເຄຢູ່ເນາະ. ດຽວເອົາຕັບລົງ. ເກືອບລືມເນາະ. ຕັບເອົາລົງຕາມຫຼັງໝູ່ ຢ້ານມັນເປື່ອຍ. ໂອເຄ ລົງລຸ່ມ. ຢູ່ລົງທາງລຸ່ມເນາະ. ດຽວອັດປາກໄວ້ກ່ອນ. ໂອເຄ ເຄື່ອງໃນເຮົາກະສຸກຮຽບຮ້ອຍແລ້ວເນາະ. ດຽວຊີມເບິ່ງເປັນຈັ່ງໃດ. ຈັກວ່ານົວໂພດບໍ່ ນົວເລິກບໍ່ ເລີຍຕ້ອງຕື່ມອີກ. ໂອເຄ ຕື່ມນ້ຳປາໜ້ອຍໜຶ່ງ. ນ້ຳປາກະພໍດີຊິເບິດຂ້ອນແກ້ວ. ອ່ະ ຊິເບິດຊະ. ກະບາດນີ້ເຮົາກະຊິໃສ່ຜັກເນາະ. ອັນນີ້ແມ່ນຜັກອີ່ຕູ່ເນາະ. ເຮົາຊື້ມາຫຼາຍໆ ແລ້ວເຮົາມາລວກນ້ຳ ລວກນ້ຳຮ້ອນ ແລ້ວກະເຮົາເອົາໄປເຂົ້າຊ່ອງແຂງໄວ້ຫັ້ນນະ. ກະຊິເອົາລົງໃສ່ນີ້ເລີຍຊະ ບໍ່ມີຜັກຫຼາຍເນາະ. ຍັງແຊບຢູ່ເດີ ນີ້ເດີ ເອົາມາລ້າງນ້ຳຄືນ. ເອົາລົງມາຊະ ແລ້ວຈັ່ງເອົາອອກຕາມຫຼັງ. ໃຊ້ຍາກໂພດ ຫອມເນາະ ເຄື່ອງໃນ ໃສ່ຜັກອີ່ຕູ່. ໝົກໃຫ້ປາໃຫ້ນ້ຳແຫ້ງລົງອີກໜ້ອຍໜຶ່ງເນາະ. ຕື່ມໄຟບໍ່? ໄຟແຮງຂຶ້ນໜ້ອຍໜຶ່ງ. ໂອເຄທຸກຄົນ ຕອນນີ້ໝົກໝໍ້ເຮົາກໍຄືຊິໄດ້ແລ້ວເນາະ ສ່ຳນີ້ກະ ດຽວເຮົາກໍຊິວາງປົງໝໍ້ກ່ອນເດີ ບັດນີ້ເດີ. ແຕ່ວ່າເຮົາຍັງບໍ່ທັນໄດ້ກິນເທື່ອເນາະ ເຮັດປະໄວ້ຊື່ໆ. ນີ້ ຫອມ ຫອມຜັກອີ່ຕູ່ ຍັງຂຽວຢູ່ເນາະ ເຫັນບໍ່? ໂອ້ ໂທດເດີ ຖືກອາຍ ເຫັນບໍ່? ຜັກນະ ຍັງຂຽວຢູ່. ຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເດີເນາະ. ໂອກາດໜ້າພົບກັນໃໝ່ ຝາກຕິດຕາມຊົມແດ່ເດີ ຊ່ອງຂອງເຮົາ ນູນູ ສາວລາວຝຣັ່ງເສດໃຕ້. ໄປກ່ອນແລ້ວ ສະບາຍດີ.